ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ. ພົບກັນມື້ນີ້ກໍໄດ້ນຳເອົາຂ່າວມາໃຫ້ທ່ານໄດ້ຕິດຕາມຮັບຊົມ. ທຳອິດນີ້ມາຕິດຕາມກັນທີ່ ມີຜູ້ເສຍຊີວິດກວ່າ 1,300 ຄົນຢູ່ເອີຣົບຍ້ອນແດດຮ້ອນ. ໃນວັນທີ 28 ມິຖຸນາ 2026 ນີ້, ອົງການອະນາໄມໂລກ WHO ໃຫ້ຮູ້ວ່າ ມີຜູ້ເສຍຊີວິດກວ່າ 1,300 ຄົນ ເສຍຊີວິດຢູ່ເອີຣົບ ນັບແຕ່ວັນທີ 21 ມິຖຸນາ ທີ່ມີພາກສ່ວນກ່ຽວຂ້ອງທີ່ຖືກຜົນກະທົບແດດຮ້ອນຢູ່ທະວີບນີ້. ທ່ານ ເທໂດສ ເກເບເຢຊຸສ ຜູ້ອຳນວຍການໃຫຍ່ WHO ໃຫ້ຮູ້ວ່າ ເອີຣົບແມ່ນທະວີບອຸ່ນໄວຂຶ້ນທີ່ສຸດໃນໂລກ ດ້ວຍອັດຕາຄວາມຮ້ອນຂຶ້ນສອງເທົ່າລະດັບສະເລ່ຍໃນທົ່ວໂລກ. ທ່ານເນັ້ນໜັກວ່າ 150 ລ້ານຄົນ ພວມດຳລົງຊີວິດໃນເງື່ອນໄຂແດດຮ້ອນທີ່ສຸດ ເຮັດໃຫ້ຫຼາຍໂຮງຮຽນຕ້ອງປິດປະຕູ, ຕາໜ່າງໄຟຟ້າເຄື່ອນໄຫວເກີນຄວາມສາມາດ. ຕາມນັ້ນແລ້ວ ມີກວ່າ 1,300 ຄົນເສຍຊີວິດຍ້ອນອຸນຫະພູມຂຶ້ນສູງຢູ່ເອີຣົບ ນັບແຕ່ວັນທີ 21 ມິຖຸນາ. ກອງປະຊຸມສຳມະນາປະກອບທຸລະກິດ 5 ລ້ານ 2026 ຫົວຂໍ້ ສິງກະໂປ-ຫວຽດນາມ ພ້ອມກັນສ້າງລະບົບມູນຄ່າ 5 ລ້ານໃນພາກພື້ນ ໄດ້ຈັດຂຶ້ນໃນສິງກະໂປ ໂດຍຫ້ອງການຄ້າຫວຽດນາມປະຈຳສິງກະໂປ ປະສານສົມທົບກັບທະນາຄານເບແມງ ແລະ ອົງການດອນຮໍໄລເຊິນຈັດຂຶ້ນ. ມີຜູ້ຕາງໜ້າອົງການຄຸ້ມຄອງ, ອົງການຢັ້ງຢືນ, ອົງການການເງິນ ແລະ ວິສາຫະກິດໃນພາກພື້ນຈຳນວນຫຼາຍເຂົ້າຮ່ວມ. ທ່ານ ເຈິນ ເຟືອງແອງ ເອກອັກຄະລັດຖະທູດຫວຽດນາມປະຈຳສິງກະໂປ ໃຫ້ຮູ້ວ່າ ການພົວພັນດ້ານເສດຖະກິດລະຫວ່າງຫວຽດນາມ ແລະ ສິງກະໂປ ພວມພັດທະນາຂຶ້ນຢ່າງແຮງ, ດ້ວຍຍອດວົງເງິນການຄ້າສອງຝ່າຍໃນປີ 2025 ບັນລຸປະມານ 30.9 ຕື້ໂດລາ, ໃນຂະນະທີ່ສິງກະໂປສືບຕໍ່ແມ່ນນັກລົງທຶນໂດຍກົງຈາກຕ່າງປະເທດຫຼາຍທີ່ສຸດຢູ່ຫວຽດນາມ. ພື້ນຖານເສດຖະກິດ 5 ລ້ານ ພວມເປີດສະຖານທີ່ຮ່ວມມືໃໝ່, ປະກອບສ່ວນເຮັດໃຫ້ການພົວພັນຄູ່ຮ່ວມມືຍຸດທະສາດຮອບດ້ານລະຫວ່າງສອງປະເທດອຸດົມສົມບູນກວ່າເກົ່າ. ແລະ ທີ່ຜ່ານໄປນັ້ນກໍແມ່ນການລາຍງານຂ່າວສານຕ່າງປະເທດທີ່ໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ແລະ ມາຮອດນີ້ເວລາຂອງທາງການລາຍງານຂ່າວສານຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ.